ໜຶ່ງ ສອງ ສາມ. ເອົາເຈົ້າບ່າວກ່ອນ ເອີ ເອົາເຈົ້າສາວ ເຈົ້າສາວ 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 ເອົາ ໜຶ່ງ ສອງ ສາມ ເອີ ໂອເຄ ໂອເຄ ໄດ້ແລ້ວ ເອົາເລີຍຄັບ ຂອບຄຸນຄັບ ໄດ້ແລ້ວ. ໂອເຄ ໂອເຄ ຈັ່ງໄດ້ແບບຍາວໆເລີຍ. ໂຕ ງານໃຫຍ່ຄັກແນ່ເດ້ນີ້ເນາະ ງານໃຫຍ່ ງານໃຫຍ່. ຖ້າວ່າໃຈແລ້ວພາແຫ່ເນາະ ຄືເດ້ນີ້. ຄັກໆໆ ນີ້ແມ່ຮັກ ແມ່ຮັກ. ໂອ້ ມາໄກອີ່ຫຼີເນາະພີ່ນ້ອງ ທັງບ່າວຜູ້ໄທ ທັງເຂດອາດສະພັງທອງຜູ້ໄທເດ້ເນາະ. ເກັບພາບບັນຍາກາດ. ເຈົ້າ ບ່າວມັນ ພີ່ນ້ອງ ພີ່ນ້ອງເພິ່ນມາດຸບໍ່ທາງນີ້? ດຸເດ້ບ່າວ. ຮະ? ດຸເນາະ. ມາໃນຊຸດສີຊົມພູ. ເຈົ້າບ່າວ ນີ້ແມ່ນຝ່າຍເຈົ້າສາວເນາະ ຝ່າຍເຈົ້າສາວ. ກິນຄອບຄົວມີຄວາມຈະເລີນຮຸ່ງເຮືອງເນາະ ຂໍໃຫ້ຖືກຫວຍລວຍເລກວ່າຊັ້ນ ຂໍໃຫ້ຮັ່ງຂໍໃຫ້ມີ ເປັນ ກາບສະບາຍດີທ່ານຜູ້ຊົມເນາະ ຄລິບນີ້ກໍມາບ້ານນ້ອງດາ ທ່ານຜູ້ຊົມ ມາງານດອງນ້ອງດາ ຫຼືວ່າບ້ານບ່າວຮຽງເນາະພີ່ນ້ອງ ຊື່ໝູ່ບ້ານກໍຄືໝູ່ບ້ານຈາຕຽນເນາະທ່ານຜູ້ຊົມ. ວັນນີ້ເຮົາຊິຖ່າຍບັນຍາກາດລອບໆງານດອງທາງໝູ່ບ້ານຈາຕຽນເນາະທ່ານຜູ້ຊົມ ເບິ່ງວິຖີຊີວິດປະເພນີງານດອງເນາະທ່ານຜູ້ຊົມ. ບ້ານນ້ອງດາກໍເປັນບ້ານທີ່ກວ້າງໃຫຍ່ເນາະທ່ານຜູ້ຊົມ. ນ້ອງດາກໍເປັນຢູທູບເບີຂອງຄົນລາວທີ່ວ່າທຳຄລິບເຮັດຢູທູບເນາະ ເຂົ້າປ່າ ຫຼືວ່າຫາຢູ່ຫາກິນເນາະ. ແລ້ວກໍມີບ່າວຮຽງ ບ່າວຮຽງກໍເປັນອ້າຍຂອງນ້ອງດາເນາະທ່ານຜູ້ຊົມ ເພິ່ນກໍເຮັດຄລິບຄືກັນເນາະ. ພໍດີມື້ນີ້ຊິມາງານດອງນ້ອງດາເນາະທ່ານຜູ້ຊົມ. ດຽວຝາກຕິດຕາມຮັບຊົມນຳກັນເດີທ່ານຜູ້ຊົມ. ບ່າວທິດຊິຖ່າຍບັນຍາກາດລອບໆໃຫ້ເບິ່ງເນາະ ວິຖີຊີວິດທາງເຂດຊົນນະບົດພີ່ນ້ອງເອີຍ ວິຖີຊີວິດດັ້ງເດີມ ປະເພນີຂອງເຂົາເຈົ້າເຮັດຈັ່ງໃດເນາະ. ດຽວຮັບຊົມນຳກັນພີ່ນ້ອງ ລໍລຸ້ນລໍຮັບຊົມນຳກັນເດີພີ່ນ້ອງ. ຕອນນີ້ກໍຄືເຂີຍຍັງບໍ່ທັນມາ ຍັງບໍ່ທັນແຫ່ເຂີຍມາຕອນນີ້ເນາະພີ່ນ້ອງ. ດຽວບ່າວທິດຊິເຂົ້າເບິ່ງ ຖ່າຍເບິ່ງບັນຍາກາດລອບໆທາງໃນກ່ອນທ່ານຜູ້ຊົມເອີຍ. ໄກກັບບ່າວສາລີເພິ່ນເຂົ້າກ່ອນແລ້ວພີ່ນ້ອງເອີຍ ຕອນນີ້ ນີ້. ໂອ້ ສະບາຍດີ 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 ເຈົ້າ ເຈົ້າ ເຈົ້າ. ວ້າ ໂຕເຈົ້າພາບ ເຈົ້າພາບ ທ່ານຜູ້ຊົມ ເຈົ້າພາບ ເຈົ້າພາບ. ໃຫ້ມາແຕ່ບໍ່ເດືອນເລີຍ ມັນຈຶ່ງຍາວໆມາເລີຍ. ແມ່ນ ເຂົາຊິພາກັນນັດກັນວ່າ ໂອ້ ກຽມແຫ່ເຂີຍແລ້ວບັດນີ້ເນາະ ກຽມແຫ່ເຂີຍແລ້ວບັດນີ້. ໄກບໍ່ບ່ອນແຫ່ນີ້ ບ່າວຮຽງ? ຊົນບ້ານເລີຍ ຍ່າງມານຳ. ໂອ້ ແບບແຫ່ເປັນພິທີເນາະ. ໂດຍ ໂດຍ ໂອເຄ ໂອເຄ ຈັ່ງໄດ້ແບບຍາວໆເລີຍ. ໂຕ ງານໃຫຍ່ຄັກແນ່ເດ້ນີ້ເນາະ ງານໃຫຍ່ ງານໃຫຍ່. ຖ້າວ່າໃຈແລ້ວພາແຫ່ເນາະ ຄືເດ້ນີ້. ຄັກໆໆ ນີ້ແມ່ຮັກ ແມ່ຮັກຂອງອັນບ່າວຮຽງພີ່ນ້ອງ ແລ້ວກໍບ່າວໃຈ ແມ່ຮັກເພິ່ນມາຈາກຕ່າງປະເທດ ແມ່ລິນເພິ່ນ. ສະບາຍດີເຈົ້າ. ເອົາ ດຽວຮັບຊົມນຳກັນ ດຽວລໍລຸ້ນຮັບຊົມກັນເດີທ່ານຜູ້ຊົມ ເພາະວ່າເພິ່ນຊິແຫ່ມາແຕ່ພຸ້ນ ທາງຊົນບ້ານພຸ້ນ ເພິ່ນຊິແຫ່ມາ ເພິ່ນວ່າເນາະ. ອັນນີ້ເປັນພິທີການ ເບິ່ງ ຊິເບິ່ງກັນ. ໂອ້ ກໍມີພາຂວັນຄືກັນນະພີ່ນ້ອງ ມີພາຂວັນ ພາຂວັນສອງພາເນາະ ອັນນ່າ ຂັນແຫ່ ຂັນເຂີຍ ຂັນເຂີຍແຫ່ ພິທີສູ່ຂວັນ ບ່ອນຖ່າຍຮູບຕ່າງໆ ທ່ານຜູ້ຊົມເອີຍ. ດຽວລໍຮັບຊົມນຳກັນເດີທ່ານຜູ້ຊົມເດີ. ທາງຝັ່ງໄທເພິ່ນກໍມາພີ່ນ້ອງເອີຍ ນີ້ເພິ່ນກຳລັງມານີ້. ສະບາຍດີ ເຈົ້າ ເຈົ້າ. ເອົ້າ ຄືອອກກ່ອນ ຄືຮອດນຳຫຼັງ? ຖ່າຍເກັບພາບບັນຍາກາດ. ເຈົ້າ ບ່າວມັນ ພີ່ນ້ອງ ພີ່ນ້ອງເພິ່ນມາດຸບໍ່ທາງນີ້? ດຸເດ້ບ່າວ. ຮະ? ດຸເນາະ. ໂດຍ ໂອ້ ເປັນໃດ ຍອດວິວດີຢູ່ບໍ່ຊ່ວງນີ້? ຍອດວິວໜ້ອຍ. ໂດຍ ໂດຍ ມັກເດີນທາງບ່າວ ມັກເດີນທາງເນາະ. ແມ່ນ. ເຈົ້າ ບ່າວມັນເພິ່ນ ພີ່ນ້ອງທາງຝັ່ງໄທເພິ່ນກໍມາ ພີ່ນ້ອງເອີຍ ຮັກແພງເນາະກັບເພິ່ນ. ແມ່ນ ຮັກແພງ ມາຮ່ວມຍິນດີກັບນ້ອງເນາະ. ເຈົ້າ ຈັກໜ້ອຍກໍຮ່ວມຍິນດີກັບເພິ່ນເນາະ. ໂດຍ. ໂອ້ ມາຫຼາຍຄົນຄືກັນເນາະ. ມາ ແມ່ນ. ທີມງານຈັກຄົນມານຳກັນ? ກໍປະມານສີ່ຫ້າຄົນ ສີ່ຄົນ ຫ້າຄົນເນາະ. ໂດຍ. ມີແຕ່ຄົນໜ້າຕາດີໆເດີຄັບເດີ ໂສດຢູ່ບໍ່ລະ? ໂສດ ໂສດ. ເອົາເມຍຢູ່ພີ້ບໍ່ອ້າຍ? ຢ້ານວ່າຫາເມຍຄົນລາວແຖວນີ້ບໍ່? ບໍ່ ບໍ່. ກໍຄັກຢູ່ໃດ໋. ບໍ່ມີຄົນມັກ. ຫຶ? ບໍ່ມີຄົນມັກ. ຄັນມີນີ້ເອົາແມ່ນບໍ່ ສະແດງວ່າ? ເອົາແຫຼະເນາະ. ໂດຍ ຄັກຢູ່ດອກ ບ້ານເຮົາເມືອງລາວກໍສ່ຳເມືອງໄທຫັ້ນແຫຼະ. ບັນຍາກາດດີເນາະ ບ່າວເນາະ. ແມ່ນ ວິຖີຊີວິດການເປັນຢູ່ ການຄ້າການກິນ ຢາກຄ້າຍໆກັນ ຄົນລາວຄົນໄທ. ຄ້າຍໆກັນກັບ ແມ່ນແຫຼະ ບ້ານເຮົາ. ສື່ສານກັນຮູ້ເລື່ອງ ເວົ້າຊະ. ຮູ້ເລື່ອງ ແມ່ນ ເຂົ້າໃຈກັນງ່າຍ. ເຂົ້າໃຈກັນງ່າຍ. ໂດຍ. ຄຸຍກັນຮູ້ເລື່ອງນະ. ແມ່ນແຫຼະ. ບໍ່ຕ້ອງໃຊ້ລ່າມເນາະ. ແມ່ນ ວັດທະນະທຳກະ ແມ່ນແຫຼະ ອັນດຽວກັນກໍວ່າໄດ້. ໂດຍ ຕ່າງກັນເລັກນ້ອຍ. ໂອ້ ເອົາ ຍິນດີນຳອ້າຍເອີຍ. ຂໍໃຫ້ຍອດວິວສູງໆ. ຂໍໃຫ້ຍອດວິວສູງໆເດີ. ແມ່ນ ໂປຣໂມດປະເທດລາວເອີ້ນເນາະ ໂປຣໂມດໄດ້ນີ້ໄດ໋. ແມ່ນ ໂປຣໂມດແບບໃນການວັດທະນະທຳ ແມ່ນ ມາທ່ອງທ່ຽວ ວິຖີຊີວິດຂອງເພິ່ນເນາະ. ດຶງດູດນັກທ່ອງທ່ຽວຈາກຕ່າງປະເທດເຂົ້າມາທ່ອງທ່ຽວ. ແມ່ນ ດີໄດ໋ອ້າຍເດີ. ແມ່ນ ເອົາ ໂອເຄ ດຽວຖ່າຍຄລິບນຳກັນ. ຖ່າຍງານດອງນ້ອງດາ ທ່ານຜູ້ຊົມເອີຍ. ຈັກໜ້ອຍເພິ່ນຊິແຫ່ມາເພິ່ນວ່າ ເພິ່ນຊິແຫ່ແຕ່ພຸ້ນມາເດ້. ເພິ່ນຕັ້ງແລ້ວບໍ່? ຍັງຕິບໍ? ໄປເບິ່ງກ່ອນໄປ. ໄປພີ່ນ້ອງກັນ ເພາະວ່າເພິ່ນຊິແຫ່ມາ ແຫ່ແຕ່ພຸ້ນລະມາພີ່ນ້ອງເອີຍ. ແຫ່ເຂີຍຫັ້ນນະ ເຂົ້າເຮືອນ ແລ້ວກໍຜູກແຂນເລີຍພີ່ນ້ອງເອີຍ. ຮອດໂມງພຸ້ນແຫຼະເພິ່ນເລີ່ມແຫ່ ປະມານ 8 ໂມງ 9 ໂມງເພິ່ນແຫ່ເນາະ. ໂອເຄ ເຮົາມາກໍເຊົ້າເຕີບພີ່ນ້ອງເອີຍ. ເຈົ້າບ່າວ ເຈົ້າບ່າວ ທ່ານຜູ້ຊົມເອີຍ. ສະບາຍດີ. ເຈົ້າບ່າວກຳລັງກຽມຕົວຊິແຫ່ເຂົ້າໄປບ້ານເຈົ້າສາວເນາະ. ແຫ່ເຂີຍ ແຫ່ເຂີຍ. ໃສອັນທີມງານມາຫຼາຍຢູ່ຕິເນາະ ແຫ່ເຂີຍນີ້? ມາຫຼາຍຢູ່ເນາະ. ຈັ່ງໄປມາຈັກໂມງ ຈັກໂມງແຫ່ນີ້? ຈັກໜ້ອຍ ພຸ້ນລະ 8 ໂມງນີ້ ຊິກາຍ 8 ໂມງນີ້ ເອົາໄປຫາ 9 ໂມງພຸ້ນລະ. ອັນນີ້ເຈົ້າພາບຝ່າຍຊາຍ ແມ່ຝ່າຍຊາຍແມ່ນບໍ່? ພໍ່ຝ່າຍຊາຍເນາະ. ເປັນປ້າເປັນອາວ. ເປັນປ້າເປັນອາວເນາະ. ເຈົ້າ ໂອ້ ໂດຍ ເຈົ້າ ເຈົ້າ ເຈົ້າ. ເຮົາກໍຍັງບໍ່ທັນຮູ້ເລື່ອງລາວເດ້ ຫຼາຍອັນຫຼາຍຢ່າງຢູ່ເດ້ພີ່ນ້ອງເອີຍ. ດົນແລ້ວບໍ່ໄດ້ມາທາງນີ້ເນາະທ່ານຜູ້ຊົມ. ດຽວຖ້າຮັບຊົມນຳກັນຕອນແຫ່ເຂີຍເຂົ້າທາງບ້ານນ້ອງດາເດີທ່ານຜູ້ຊົມເດີ. ກຽມ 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 ທ່ານຜູ້ຊົມ ກຽມແຫ່ງານດອງສາວໆໃນບ້ານເນາະ. ກຽມມາແລ້ວພີ່ນ້ອງເອີຍ. ທາງນີ້ກໍກຽມແລ້ວ ເລີ່ມມາຫຼາຍຄົນແລ້ວພີ່ນ້ອງ ກຽມຊິແຫ່ເນາະ. ພີ່ນ້ອງເອີຍ ກຽມແລ້ວ ລໍອີກຮອດເວລາກໍຈະເດີນທາງແຫ່ເຂີຍໄປ ມຸ່ງໜ້າໄປສູ່ເຮືອນເຈົ້າສາວທ່ານຜູ້ຊົມ. ດຽວລໍລຸ້ນຮັບຊົມນຳກັນເດີ. ຢູທູບເບີຫຼາຍແທ້. ໂອ້ ທາງນີ້ກໍກ້ອງ ທາງນີ້ກໍກ້ອງທ່ານຜູ້ຊົມ. ເອົາ ສະບາຍດີ. ສະບາຍດີ ສະບາຍດີ. ເຈົ້າ ທີມງານໃດເນາະນີ້ເນາະ? ສາຍປ່າໃດ? ສາຍປ່າບໍ່? ເຈົ້າ. ໂອ້ ຢູ່ທາງເມືອງນອງນີ້ບໍ່? ບໍ່ ຢູ່ອັນພຸ້ນ ບ້ານອາດສະພັງທອງ. ໂອ້ ມາໄກອີ່ຫຼີເນາະພີ່ນ້ອງ. ທາງບ່າວຜູ້ໄທ ທາງເຂດອາດສະພັງທອງຜູ້ໄທເດ້ເນາະ. ແມ່ນ. ມາຈັກຄົນນີ້ທີມງານນີ້? ຫຼາຍເຕີບ. ໃຜ? ແລ້ວກໍຫ້າຄົນນະ. ໂອ້ ເຮັດຊ່ອງໝົດເລີຍແມ່ນບໍ່? ແມ່ນ. ຂອງຢູທູບໝົດເລີຍ. ຊື່ຊ່ອງຈັ່ງໃດນີ້ ຂໍອະນຸຍາດຖາມ. ພັນໄມ້ສາຍ PCT. ໂອ້ ສາຍປ່າເດ້. ສາຍເຂົ້າປ່າເນາະ. ແມ່ນ ວ່າຊັ້ນຊະ. ແຕ່ມື້ນີ້ມາຖ່າຍງານດອງບໍ່ມື້ນີ້? ຖ່າຍງານດອງ. ໂອເຄ ໂອເຄ. ໂດຍ ລໍລຸ້ນຮັບຊົມກັນພີ່ນ້ອງ. ຈັກໜ້ອຍແຫ່ເຂີຍເຂົ້າໄປເນາະ. ບໍ່ມີຕູ້ເອີຍທ່ານຜູ້ຊົມເອີຍ. ເພິ່ນຊິແຫ່ໄປແບບຊີ້ເລີຍເດ້ ທາງເຂດ. ດຽວ ຖ້າເບິ່ງວ່າຊິມີຕູ້ບໍ່ພີ່ນ້ອງເອີຍ. ຖ້າ ຊິແຫ່ແບບຊີ້ເລີຍບໍ່? ຮອດໂມງແລ້ວບໍ່? ໂອ້ ມີຕູ້ມາແລ້ວ. ຢຸດກ່ອນ ຢຸດກ່ອນ. ການແຫ່ເຂີຍແລ້ວພີ່ນ້ອງ ບັດນີ້. ໂອ້ ຄັກໆໆ ພີ່ນ້ອງເອີຍ ຄົນຫຼາຍເນາະ. ຝ່າຍເຈົ້າບ່າວແຫ່ເຂີຍ. ປະເພນີທາງເຂດບ້ານນີ້ກໍຢາກຄືໆກັນກັບຄົນລາວເນາະທ່ານຜູ້ຊົມ. ພຸ້ນເຮືອນເຈົ້າບ່າວທາງພຸ້ນທ່ານຜູ້ຊົມ ເຮືອນເຈົ້າບ່າວຢູ່ທາງພຸ້ນພີ່ນ້ອງເອີຍເນາະ. ດຽວເບິ່ງນຳກັນ ຮັບຊົມນຳກັນເດີ. ງານດອງ ງານດອງ ພີ່ນ້ອງເອີຍ ປະເພນີງານດອງທາງເຂດນີ້ເນາະ ແຫ່ມາ. ໂອ້ໂຫ ເຕັມເລີຍເດັກນ້ອຍ ພີ່ນ້ອງເອີຍ. ມາພຸ້ນ ຜູ້ສາວ ຜູ້ສາວ ຜູ້ສາວພຸ້ນ ຜູ້ສາວ ຜູ້ສາວ ພີ່ນ້ອງເອີຍ ຊິເນັ້ນແຕ່ຜູ້ສາວທາງນີ້. ສະບາຍດີ. ອໍ ພີ່ນ້ອງເອີຍ ຕ້ອງໄຕ້ທຽນກ່ອນພີ່ນ້ອງ ໄຕ້ທູບໄຕ້ທຽນກ່ອນເນາະ. ຄັກໆ ພີ່ນ້ອງເອີຍ. ອ້າວ ປິດເພງແລ້ວບັດນີ້ພີ່ນ້ອງເອີຍ ມາຮອດແລ້ວເດ້. ໂອ້ ມີອັນນີ້ຄືກັນພີ່ນ້ອງ. ຕ້ອງໄດ້ໃສ່ຊອງພີ່ນ້ອງ ຊອງ. ຄົນຫຼາຍ ຄົນຫຼາຍເນາະ. ຫົດກ່ອນ ເອົາຫົດເກີບກ່ອນແຫຼະ ຫົດຮ່ອງກ່ອນແຫຼະ. ມັນກະປຽກແຫຼະ ປົດເລີຍ. ເອົາ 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 ໂຕມາຮອດແລ້ວພີ່ນ້ອງເອີຍ. ໄປ ໄປ ເຂົ້າເບິ່ງເຈົ້າສາວກັນບັດນີ້ ຂໍອະນຸຍາດເດີ. ວິວາກັບນ້ອງດາສາວບາງກອກຄັບ. ຊຸດ ມາໃນຊຸດສີຊົມພູ. ເຈົ້າບ່າວ ນີ້ແມ່ນຝ່າຍເຈົ້າສາວເນາະ ຝ່າຍເຈົ້າສາວແລ້ວກໍເຈົ້າພາບເນາະ. ແມ່ເຖົ້າ ຢ້ຽມເດີ ເປັນລູກເຂີຍ ເປັນຫຼານເຂີຍເລີຍເນາະ. ເຈົ້າບ່າວເຈົ້າສວຍ ເຈົ້າບ່າວເຈົ້າສາວ ແຕ່ງໜ້າໜ້າຮັກເນາະ. ສະບາຍດີ ສະບາຍດີ. ຂໍຖ່າຍຮູບໄປເດີນະ ສອງຄົນເລີຍເດີ ສອງຄົນເດີ. ຍິ້ມໜ້ອຍ ໜຶ່ງ ສອງ ສາມ ເບິ່ງກ້ອງເດີ ໜຶ່ງ ສອງ ສາມ ໜຶ່ງ ສອງ. ຂໍຈັດໃໝ່ເດ້. ງາມ ງາມ ງາມ. ອ້າວ ຄືມາພີ້? ອໍ ຄິດວ່າຜູ້ໃດ. ຂໍໃໝ່ເດີ ຂໍໃໝ່ເດີ ມັນບໍ່ຕົງທີ່ເດີ. ເອົາເດີ ເອົາເດີ ໜຶ່ງ ສອງ ສາມ ນະ ໜຶ່ງ ສອງ ຍິ້ມແດ່ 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 ຍິ້ມແດ່. ເຈົ້າສາວຍິ້ມໄດ້ໄໝເວີຍ? ປ່ຽນທ່າແດ່ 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 ປ່ຽນທ່າແດ່. ເອີ ຫອມແກ້ມ ຫອມແກ້ມ. ເອີ ຫອມແກ້ມແດ່ ຫອມແກ້ມ ແດ່ ຫອມແກ້ມ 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 ຫອມແກ້ມ. ຫອມເລີຍ ຫອມເລີຍ ຫອມເລີຍ. ຫອມແດ່ ຫອມແດ່ ໜຶ່ງ ສອງ ສາມ. ເອົາເຈົ້າບ່າວກ່ອນ ເອີ ເອົາເຈົ້າສາວ ເຈົ້າສາວ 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 ເຈົ້າສາວ. ເອົາ ໜຶ່ງ ສອງ ສາມ. ເອີ ໂອເຄ ໂອເຄ ໄດ້ແລ້ວ. ເອົາເລີຍຄັບ ຂອບຄຸນຄັບ ໄດ້ແລ້ວ. ໂຕພີ່ນ້ອງ ເອົາໄປທາງນີ້ ນາງສີດາຄັບພີ່ນ້ອງ. ເອົາ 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 ວິທີງານແຕ່ງນະຄັບ ວັນນີ້ນະຄັບ. ສິນສອດ ອັນນີ້ສິນສອດພີ່ນ້ອງ ສິນສອດ. ທ້າວສົມພານ ສີດາ ນ້ອງດາ ນາງເອກຂອງລູກເອກຄັບ ວັນນີ້ແຕ່ງງານແລ້ວ. ພິທີສູ່ຂວັນເນາະ ສົມພານ ນ້ອງສີດາເນາະພີ່ນ້ອງ ມື້ວັນທີ 29 ເດືອນ 4 ມິຖຸນາເນາະ. ໂອເຄພີ່ນ້ອງ ດຽວຮັບຊົມບັນຍາກາດທາງນອກເດີ. ບັດນີ້ພີ່ນ້ອງ ເພິ່ນຊິເຂົ້າພິທີສູ່ຂວັນແລ້ວ ບັດນີ້ພີ່ນ້ອງເອີຍ ໝໍສູດຫຍັງຕ່າງໆເດີພີ່ນ້ອງເດີ. ອັນນີ້ສູດໝໍເພິ່ນໄຫວ້ ໝໍໄຫວ້ກ່ອນພີ່ນ້ອງເອີຍ. ໂອ້ ປານີ້ມາແຕ່ແກ້ງລິ້ນເລີຍເນາະ ແຖວເຊນີ້ແມ່ນບໍ່? ໂອ້ ເອົ້າ ຄືບໍ່ເຫັນຜູ້ຍິງເຮັດກິນ ມີແຕ່ວ່າຜູ້ຊາຍເນາະ ບາດນີ້. ໂອ້ ແນວນັ້ນບໍ່? ໂຕ ພີ່ນ້ອງເອີຍ ເພິ່ນເຮັດຢູ່ເຮັດກິນເນາະ. ບໍ່ແມ່ນ ຄົນໃນບ້ານ ມັນເປັນປາພີ່ນ້ອງ ປາມາແຕ່ເຊ ບັກໃຫຍ່ພີ່ນ້ອງ. ຖ່າຍໄດ້ ຖ່າຍດົນບໍ່ໄດ້ພີ່ນ້ອງເອີຍ. ເປັນເຄື່ອງສຽງທ່ານຜູ້ຊົມເອີຍ ເຄື່ອງສຽງ ມາຈາກໃນເມືອງພຸ້ນບໍ່? ບໍ່ ຢູ່ບ້ານນີ້ແຫຼະ. ຢູ່ໃນບ້ານນີ້ເລີຍເນາະ. ແມ່ນ. ເຄື່ອງສຽງຈາກຕົວບ້ານເລີຍເດ້ພີ່ນ້ອງເອີຍ. ໂອ້ ໃຫຍ່ເລີຍເນາະ ຊຸດນີ້ເນາະ ຊຸດໃຫຍ່ບໍ່ນີ້? ເອີ ຊຸດໃຫຍ່. ຊຸດໃຫຍ່. ໂອ້ ໄປເປີດຜູ້ຮັບເໝົາພີ່ນ້ອງເອີຍ. ງານແຖວນີ້ບາງບ່ອນນີ້ເປີດແຈ້ງເລີຍແມ່ນບໍ່? ແມ່ນ. ໂອ້ ເຄື່ອງສຽງ ເຄື່ອງສຽງພີ່ນ້ອງເອີຍ. ເພິ່ນສ່ວນຫຼາຍເຂດແຖວນອກໆ ບາດນີ້ເພິ່ນຫຼິ້ນເບສເນາະ ເບສໜັກໆ ແມ່ນບໍ່? ເຂົາມັກຫຼິ້ນເບສ. ມັກຫຼິ້ນເບສເນາະ. ໂອ້ ຈັກໜ່ວຍເບສເຈົ້ານີ້? ແປດໜ່ວຍໃສ່. ອໍ ຕ້ອງແປດໜ່ວຍພຸ້ນພີ່ນ້ອງ. ກຸ່ມເລີຍ. ເອົາ ຄັກໆ ພີ່ນ້ອງ ຖ້າເບິ່ງຕອນຕໍ່ໄປ ຊາວບ້ານເຂົາເຈົ້າຟ້ອນລຳຈັ່ງໃດເນາະ. ເອົາ ບາດນີ້ ເອົາ ປາໂຕ ມີຫຍັງອັນນີ້? ຄົບເລີຍ ຄົບເລີຍ. ຜູກແຂນ ຜູກແຂນ ຜູກແຂນເດີທ່ານຜູ້ຊົມ ຜູກແຂນເດີ. ນີ້ ຜູ້ສາວ ສາວນ້ອງ ຜູກແຂນ ເຈົ້າບ່າວເຈົ້າສາວກຳລັງຜູກແຂນຕອນນີ້ພີ່ນ້ອງເອີຍ. ເອົາ FC ເພິ່ນມາຜູກແຂນພີ່ນ້ອງ. ສາວຫຼາຍເນາະບ່າວເນາະ ສາວຫຼາຍອີ່ຫຼີເບິ່ງພຸ້ນ ຜູ້ສາວຫຼາຍ ໂທ້ ຄັກໆໆ. ໂທ້ ສາວອ່ອນເລີຍ ອ່ອນເລີຍເນາະ. ໂອ້ ຜູ້ສາວອ່ອນ ບອກວ່າຜູ້ສາວງາມ ບໍ່ແມ່ນ ບໍ່ແມ່ນ. ໂອ້ ເຈົ້າສາວງາມເປັນພິເສດມື້ນີ້ ສາວງາມ ເຈົ້າບ່າວກໍຫຼໍ່ເດ້ທຸກຄົນເອີຍ ສາວງາມເປັນພິເສດມື້ນີ້ພີ່ນ້ອງເອີຍ ເຈົ້າສາວກໍງາມ ເຈົ້າບ່າວກໍຫຼໍ່ເນາະ. ງານດອງ ງານດອງ ພີ່ນ້ອງເອີຍ ຜູກຄໍຕໍ່ແຂນແລ້ວກໍມີການຟ້ອນລຳວົງບັດນີ້. ໂດຍ ໃຫ້ແມ່ເພິ່ນຜູກກ່ອນ. ເອົ້າ ຜູກແລ້ວແມ່ ເອົາມາ ເຮົາຜູກກ່ອນກໍໄດ້. ມາ ມາ ບາດນີ້ມາ ເຂົ້າມາເລີຍ ບໍ່ໃຈ ຜູກພ້ອມກັນເລີຍ. ເຂົ້າມາ ເອົາ ໂອ້ຍ ລອງຄຸມລອງ ໃຫ້ພໍດີ ໃຫ້ພໍດີ ເອົາ ດີກວ່າເກົ່າເດີ. ເອົາ ຢູ່ດີມີແຮງ ເລີ່ມຕົ້ນໃໝ່ເນາະ ເອີ້ນ ໃຫ້ອັນນັ້ນເນາະ ຢູ່ດີມີແຮງເດີ ໃຫ້ປະສົບຜົນສຳເລັດໜ້າທີ່ການງານ ເຮັດຄລິບໃຫ້ຍອດວິວສູງໆເດີ. ເອົາ ລ່ຳລວຍແຕ່ນີ້ຕໍ່ໄປກະໃຫ້ມີແຕ່ສິ່ງດີໆເຂົ້າມາເນາະ ຮັກໃຫ້ຮັກໃຫ້ຫອມກັນໄດ໋ເດີ. ເອົາກັນແລ້ວເປັນຜົວເປັນເມຍກັນແລ້ວໄດ໋ ບາດນີ້ໄດ໋ ສູ້ຊົນນຳກັນ ທຸກຍາກອີ່ຫຍັງກະ ເອົາ ໝັ້ນຍືນ ໝັ້ນຍືນ ສຸຂະພະລັງ ໝັ້ນຍືນ ໝັ້ນຍືນ. ເອົາ ມື້ນີ້ກະໃຫ້ພໍດີ ດີກວ່າເກົ່າ. ເອົາ ຢູ່ດີມີແຮງເນາະ ຕອນນີ້ກໍໄດ້ຄອບໄດ້ຄົວແລ້ວ ເປັນຜູ້ຊາຍ ເປັນຫົວໜ້າຄອບຄົວ ເບິ່ງແຍງກັນ ຮັກແພງກັນເດີ ສົມກັບກັນ ຢາກໄດ້ກັນຫັ້ນແຫຼະເນາະ ເວົ້າ ຢ່າຜິດຖອກຖົງຖຽງກັນ ຜິດຖຽງກັນກະໃຫ້ເບິ່ງຕອນຮັກຕອນແພງກັນຫັ້ນແຫຼະ. ເອົາ ໃຫ້ອາຍຸສຸຂະພາບແຂງແຮງ. ແລ້ວ ແລ້ວໄດ້ເຮົາເຂົ້າຕໍ່ເຮົາ ນີ້ໆໆ ມືກ້ອງ ມືກ້ອງ ພີ່ນ້ອງ. ເອົາ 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 ຫຼາຍຄົນ ເອົາຜູກແຂນ ກົດເລີຍເຮີ້ຍ. ທີມງານເພິ່ນຫຼາຍຄົນ ພີ່ນ້ອງເອີຍ ຫຼາຍຄົນ ມີແຕ່ຢູທູບເບີມາສ່ວນໃຫຍ່ ຢູທູບເບີທາງ ສປປ ລາວ ທາງເຂດເມືອງນອງ ເມືອງພີນ ແລ້ວກໍເມືອງເຊໂປນ ທ່ານຜູ້ຊົມເອີຍເນາະ. ເອົາອີ່ຫຍັງ ຜູກແຂນນ້ອງສາວບໍ່ນີ້ ກຳລັງໄດ້ຜູກເນາະ. ບ່າວ ບ່າວ ເຈົ້າ ເຈົ້າ. ໂອ້ ພີ່ນ້ອງເອີຍ ເອົາ ມືກ້ອງກໍມີລະ ມື້ນີ້ສຳບາຍລະມື້ນີ້. ຂໍສຽງປະມືຕ້ອນຮັບເຈົ້າບ່າວເຈົ້າສາວ ແຕ່ວ່າເຈົ້າສາວນີ້ສີສູງໆກວ່າເຈົ້າບ່າວໜ້ອຍໜຶ່ງເນາະ. ສາວສວຍແລ້ວກໍຜູ້ບ່າວຫຼໍ່ ເຈົ້າບ່າວຫຼໍ່ວ່າຊັ້ນ. ເຊີນບັນດາທ່ານມ່ວນຊື່ນລຳວົງຮອບປະຖົມມະເລີກ ມ່ວນໆ ບາດນີ້ທີມງານຂອງເຮົາ. ທ່ານທັງສອງມາກັນແລ້ວ ໃຫ້ເປັນຜົວທີ່ເປັນແນ່ແລ້ວ ພົບຄວາມສຸກສັນ ຫວັງພໍຊີວິດທີ່ໄດ້ໄວ້ດຽວກັນ ຫາກວ່າສັກເທື່ອ ສັກວັນມີຫວັງ ຈົບແລ້ວທ່ານຜູ້ຊົມ ຈົບແລ້ວ ຈົບແລ້ວ ຈົບແລ້ວພີ່ນ້ອງເອີຍ. ເປັນຜູ້ດຶງເມຍດຽວ ຜົວແກ້ວເມຍທິບ ຜົວຍິງງາມເປັນສາກຸນຂຶ້ນເປັນຝັ່ງເປັນຝາເດີ. ຂໍໃຫ້ສ້າງເສດຖະກິດຄອບຄົວມີຄວາມຈະເລີນຮຸ່ງເຮືອງເນາະ. ຂໍໃຫ້ຖືກຫວຍລວຍເລກວ່າຊັ້ນ. ຂໍໃຫ້ຮັ່ງຂໍໃຫ້ມີ ເປັນລູກເປັນຫຼານໃນອະນາຄົດ. ກະຂໍໃຫ້ນ້ອງທັງສອງ ຈົ່ງເປັນຄອບຄົວຕົວແບບ ໃຫ້ກັບເອື້ອຍກັບອ້າຍ ໃຫ້ກັບພໍ່ກັບແມ່ ໃຫ້ພໍ່ແມ່ປ້າລຸງໄດ້ເພິ່ງພາອາໄສວ່າຊັ້ນເນາະ. ເຈົ້າ ໄປແລ້ວ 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 ເປັນທີ່ຮຽບຮ້ອຍ ທາງເຈົ້າບ່າວເຈົ້າສາວເພິ່ນໄດ້ມາເປີດລຳວົງມອບບົດສຳເລັດໃຫ້ກັບບັນດາທ່ານແຂກຜູ້ມີກຽດທຸກໆທ່ານທີ່ໄດ້ເສຍສະຫຼະເວລາເດີນທາງ ຂໍຂອບທ່ານມາຮ່ວມ ຕ້ອງເວົ້າພາສາບ້ານເພິ່ນແດ່ ໂຕທາງພຸ້ນ ແຕ່ວ່າຍັງບໍ່ທັນນັ່ງ ເພິ່ນບໍ່ໄດ້ເຂົ້າໃຈເດ້ວ່າພາສາລາວອັນໃດ ໄປຖາມເພິ່ນຄືນ ເພິ່ນວ່າຈັກເວົ້າຫຍັງ ຄືຍາຄູເທດນີ້ວ່າຊັ້ນ. ເຊີນໆ ທັງເຈົ້າບ່າວເຈົ້າສາວ ໂອ້ ຂໍໂທດ ທັງເຈົ້າພາບ ທັງເຈົ້າບ່າວ ຕອນນີ້ກຳລັງຈັດລອບລຳວົງທ່ານຜູ້ຊົມ ເອົາທັງເຈົ້າພາບຝ່າຍຍິງແດ່ ເພິ່ນກຳລັງຈັດລຳວົງຮອບເຈົ້າພາບຝ່າຍຍິງກັບເຈົ້າພາບຝ່າຍຊາຍທ່ານຜູ້ຊົມເອີຍ. ຈັ່ງຊິໃຫ້ໄວ້ເຂົ້າກ້ອງນຳໝູ່. ເຈົ້າ ທ່ານຜູ້ຊົມ ກະຊິໄດ້ອຳລາພາຈາກແລ້ວເດີທ່ານຜູ້ຊົມ. ບັດນີ້ກະຊິໄດ້ກັບກ່ອນ ຈາກມາງານດອງນ້ອງດາ ນ້ອງບ່າວຮຽງ ເອົາພີ່ນ້ອງຢູທູບເບີເພິ່ນເນາະ ກະຊິຖື ວ່າສຳເລັດເສັດສິ້ນຫັ້ນແຫຼະພີ່ນ້ອງເອີຍ ໄດ້ມາຜູກຄໍຕໍ່ແຂນເນາະ ມາສະແດງຄວາມຍິນດີນຳນ້ອງດາເພິ່ນພີ່ນ້ອງ. ບ່າວທິດກໍຊິຂໍກັບກ່ອນບາດນີ້ ໄວ້ໃນໂອກາດໜ້າພົບພໍ້ກັນໃໝ່ທ່ານຜູ້ຊົມເອີຍ. ບ່າວທິດກໍຂອບຄຸນຫຼາຍໆເດີ ທຸກຄົນທີ່ເຂົ້າຮັບຊົມຄລິບຕັ້ງແຕ່ຕົ້ນຈົນຮອດປັດຈຸບັນເນາະ. ບ່າວທິດກໍຂໍປິດຄລິບສ່ຳນີ້ກ່ອນເນາະ. ກໍຝາກກົດໄລກົດແຊ ຂອບຄຸນຫຼາຍໆເດີ ທຸກທ່ານທີ່ເຂົ້າຊົມຄລິບຕັ້ງແຕ່ຕົ້ນຈົນຈົບພີ່ນ້ອງເອີຍ. ສະບາຍດີ.